ສະບາຍດີ ສະບາຍດີ FC ມື້ນີ້ນະ ພໍ່ໜິງຊິໄປຫາຖ່າຍເກັບບັນຍາກາດບຸນເຂົ້າປະດັບປະດິນບ້ານເຮົາ ແຕ່ລະເຮືອນ ແຕ່ລະເຮືອນເພິ່ນຫ້າງຫາກະກຽມແນວໃດ. ອັນນີ້ກໍຢູ່ບ້ານເຮົາ ຢູ່ເຮືອນເຮົາກໍແມ່ໜິງກໍເພິ່ນຫ້າງຫາກະກຽມໄວ້ແລ້ວ ເພິ່ນຫໍ່ເຂົ້າຕົ້ມເຂົ້າໜົມໄດ໋ມື້ນີ້ນະ. ມີຫຼາຍຢ່າງຢູ່ເນາະແມ່ໜິງ. ຂະໜົມຫຍັງນະ? ຂະໜົມຈີນຕາເວັນ ກິນນ້ຳມັນຫອຍ. ຂະໜົມຈີນຕາເວັນກິນ. ນີ້ເດ້ ຫໍ່ເຂົ້າຕົ້ມ ຫໍ່ເຂົ້າຕົ້ມຂະໜົມ ຫ້າງຫາກະກຽມ. ພໍ່ໜິງຊິພາໄປເບິ່ງແຕ່ລະເຮືອນ ແຕ່ລະຄອບຄົວເພິ່ນຊິພາກັນເຮັດກັນຫັ້ນແນວໃດ ຫ້າງຫາກະກຽມແນວໃດ. ຈັກປີແລ້ວເຈົ້າ? 75. 75. ມື້ນີ້ນະ ມື້ຫ້າງຫາກະກຽມເນາະ ແຕ່ວ່າເຂົ້າປະດັບດິນນີ້ເນາະ. ມາກິນໝົດ ເພິ່ນວ່າແຕ່ມົດຕົວແດງແມງຕົວນ້ອຍ ແລ້ວປີນີ້ເດືອນ 9. ເດືອນ 9 ນີ້ບໍ່? ກິນໝົດ ໄປຕາຍ ຕາຍຫ້າກໍໄດ້. ປະດານກໍເພິ່ນຫໍ່ເຂົ້າຕົ້ມເຂົ້າໜົມ ເຮັດຕົ້ນເດ້ ເພິ່ນເຮັດຕົ້ນ. ຄັນເພິ່ນເດືອນ 10 ຈະໄດ້ມາແຕ່ຜູ້ມີບຸນ. ອັນອີຕາອີນາຍຫັ້ນບໍ່? ອັນຜູ້ເພິ່ນລ່ວງລັບຫັ້ນບໍ່? ຄຳວ່າບຸນເດືອນ 9 ນະ ມາຈົນໝົດບໍ່ ເພິ່ນວ່ານະ? ມົດຕົວແດງແມງຕົວນ້ອຍຕິ. ເພິ່ນປ່ອຍໃຫ້ມາບໍ່? ເພິ່ນປ່ອຍໃຫ້ມາ. ຜູ້ໃດຖືກຈອງຈຳ ມັນຢູ່ນະລົກຂຸມໃດກໍມາລະຕິ. ສະເພາະເພິ່ນວ່າເປັນປະເພນີອັນໃຫ້ລູກໃຫ້ຫຼານເຮັດເນາະ. ຄຳຜູ້ໃດບໍ່ລົງເຮັດບຸນກໍເລຍໃບຕອງຄືນ ເພິ່ນວ່າຫັ້ນແຫຼະເນາະ. ລູກຫຼານບໍ່ເຮັດຫາກໍໄດ້ ເອົາໄປບໍ່ໝົດ ຈະມາເຮີ ຊິຂອງຊິລຳໄດ້ ພູດໝົດ. ມັນກິນກໍໄດ້ ຄືສັ່ງກໍໄດ້. ແລ້ວສຸເອັນຫຼາຍ. ນີ້ຄວາມຮູ້ອີກແບບໜຶ່ງ ຜູ້ເຖົ້າເພິ່ນເລົ່າໃຫ້ຟັງ. ປະເພນີບ້ານເຮົາບຸນເດືອນ 9 ບຸນໃຫຍ່ເດ້. ຈັ່ງໃດເພິ່ນບຸນເດືອນ 10 ເຮົາບຸນເດືອນ 10 ກໍບຸນອອກພັນສາ ເພິ່ນວ່າບ້ານນີ້. ອອກພັນສາກໍອອກໄປບ້ານໃຜບ້ານມັນໄດ້ ເພິ່ນວ່າ. ອັນນີ້ໃນເຮືອນປາດ້ານນີ້ ເອົາເຄື່ອງເອົາຂອງມາໃຫ້ປາດ້ານ ເພິ່ນເຮັດກະກຽມ ຫ້າງຫາກະກຽມ. ກ້ວຍ ຄືໝານແທ້ ປ້າ ຫ້າງຫາກະກຽມເປັນຊີ້ນວັນນີ້ນະ. ຕາຍ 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 ໂອ້ ແລ້ວໄປລົງຄລິບລົງບໍ່? ເຮືອນແມ່ຜາເພິ່ນ ເພິ່ນກໍຫ້າງຫາກະກຽມ. ເອົາຈັກໂພດນີ້ສຸ? ສາມສີ່ພຸ້ນລະ ຍັງເຂົ້າຕົ້ມຜັດອີກ ຍັງເຂົ້າກາບມາສາລີອີກ ຍັງເຂົ້າສັງຂູອີກ. ບຸນປະຈຳປີ ບຸນໃຫຍ່ ບຸນເດືອນ 9 ບຸນປະດັບດິນ ແຕ່ລະເຮືອນກະຫ້າງຫາກະກຽມ. ມື້ອື່ນເຊົ້າໄປລົງວັດໃສ່ບາດ. ອ້າວ ແຕ່ລະເຮືອນແຕ່ລະຊານກໍບໍ່ທຳມະດາເດີນີ້. ໂອ້ ຊອຍຊີ້ນ ແຕ່ຊອຍຊີ້ນນີ້ບ້ານນີ້ນະ ຊອຍຊີ້ນແລ້ວກໍຫໍ່ເຂົ້າຕົ້ມບ້ານນີ້ນະ. ເດືອນ 9 ເນາະ ກຳລັງຊອຍຊີ້ນນີ້ ຫາກໍມາຮອດ. ບັນຍາກາດ ບັນຍາກາດເພິ່ນຫ້າງຫາກະກຽມ. ແຕ່ລະເຮືອນລະຊານກໍເພິ່ນຫ້າງຫາກະກຽມເດ້ ຂະໜົມໃສ່ ເຮັດຕົ້ນ ເຮັດເຂົ້າຕົ້ມຂະໜົມໄວ້ລົງວັດມື້ອື່ນເຊົ້າ.